ສະບາຍດີອີກເທື່ອໜຶ່ງເດີ. ອັນນີ້ເຮົາຊິມາເປີດເປັນຄລິບ ຄລິບທີສອງເນາະ ຄືຕອນນີ້ເຮົາມາຢູ່ທີ່ຈຸດໜຶ່ງທີ່ເອີ້ນວ່າ ແຖວນີ້ເຂົາເຈົ້າເອີ້ນວ່າສຸຂຸມ ສຸຂຸມ ເອີ້ນວ່າສຸຂຸມເດີ ຢູ່ປະເທດອິດສະຣາເອວ. ມັນສຸຂຸມໝາຍເຖິງເປັນບ້ານເກີດຂອງພະເຢຊູເນາະ. ຄືວ່າຂ້ອຍບໍ່ແມ່ນນັບຖືສາສະໜາຄຣິດ ແຕ່ວ່າເຮົາໄດ້ມາຢ້ຽມຊົມມາເບິ່ງ ກໍເປັນບຸນຫູບຸນຕາເນາະ. ຄືສະຖານທີ່ບ່ອນນີ້ ດຽວຊິປິ່ນກ້ອງໃຫ້ເບິ່ງ. ສະຖານທີ່ບ່ອນນີ້ສ້າງມາໄດ້ດົນປະມານຢູ່ 1500 ກວ່າປີແລ້ວ. ເຮົາມາກັບອາຈານ ອາຈານເຮົາພາມາເບິ່ງເນາະ. ຄືເມື່ອກ່ອນນີ້ພະເຢຊູນີ້ ພະເຢຊູໄດ້ມາອາໄສຢູ່ທີ່ນີ້ເດ້. ເພິ່ນຊິມີການນີ້ ປັ້ນສະຫຼັກແກະຫຍັງຕ່າງໆ ແກະສະຫຼັກຕ່າງໆ ມັນຊິເປັນຮູບເປັນຊົງ ມັນຊິເປັນບ້ານໝູ່ບ້ານນ້ອຍໆຂອງພະເຢຊູ ທີ່ເຂົາເຈົ້າເອີ້ນວ່າສຸຂຸມນະ. ແລະ ແຖວອັນນີ້ທີ່ມັນຊິມີ ເຂົາເຈົ້າຊິເຮັດໂບດ ເຂົາເຮັດໄວ້ສະເພາະເພື່ອອັນນັ້ນ ເອົາມາໃຊ້ສຳລັບເປັນບ່ອນສັກກາລະບູຊາ ບ່ອນທີ່ເຂົາເຈົ້າໃຊ້ອະທິຖານເວລາທີ່ເຂົາເຈົ້າມີຄວາມທຸກຫັ້ນນະ ມີຄວາມເຈັບເປັນ ຫຼືວ່າອີ່ຫຍັງຕ່າງໆ. ໂຕນີ້ ແຖວນີ້ກໍເອີ້ນໄດ້ວ່າເປັນ ເຫັນບໍ່ ນີ້ ນີ້ ດິນ ນີ້ ນີ້ ຢູ່ນີ້ຫັ້ນແມ່ນເປັນສະຖານທີ່ສັກສິດຂອງຊາວຄຣິສຕຽນ ຢູ່ຕິດກັບທະເລແຄລໍລີ. ທະເລແຄລໍລີແມ່ນທະເລນ້ຳຈືດຢູ່ແຫ່ງດຽວຂອງປະເທດອິດສະຣາເອວເດີ. ນີ້ ຊິພາໄປເບິ່ງໂຕນີ້ກ່ອນ. ທ້າວແທ້ ນີ້ ຕໍ່ມາແລ້ວມັນຊິມີຊາວຢິວ ແລ້ວກໍພວກທີ່ນັບຖືມາຊູຢາມາອາໄສຢູ່ໃນໄລຍະຕໍ່ມາເດີ. ແລ້ວກະໂຕນີ້ແມ່ນເປັນຂອງພວກອັນນັ້ນ ເຂົາຊິມາສ້າງເຮືອນຫີນໂຕນີ້. ເຮືອນຫີນນີ້ແມ່ນສ້າງຂຶ້ນໃນສະໄໝຕໍ່ມາ ສະໄໝຕໍ່ມາເປັນສະໄໝຂອງອັນນັ້ນ ຫຼັງຈາກທີ່ວ່າພວກໂຣມັນ ຊາວໂຣມັນເຂົາເຈົ້ານຳມາເຊື່ອຖື ເວົ້າງ່າຍໆກໍເຂົາເຈົ້າມາຫັນມາເຊື່ອຖືສາສະໜາຄຣິສຕຽນນະ ເຂົາເຈົ້າຈຶ່ງໄດ້ສ້າງເຮືອນຫີນໂຕນີ້ ວິຫານໂຕນີ້ຂຶ້ນມານີ້. ກວ້າງເຕີບເດ້ ດຽວຊິໃຫ້ເບິ່ງຂ້າງໃນ. ນີ້ເດ້ ແລ້ວກະຕໍ່ມານີ້ແມ່ນຫຼັງຈາກເບິດຍຸກຂອງ ຕໍ່ມາແມ່ນຊິເປັນຍຸກຂອງພວກທີ່ວ່ານັບຖືສາສະໜາຄາໂທລິກນະ ຄາໂທລິກກໍຄື ແລ້ວກະເຂົາມາຢູ່ທີ່ນີ້ ເຂົາໄດ້ມາຢູ່ທີ່ນີ້ ແລ້ວເຂົາຊິມີຄວາມເຊື່ອຖືສາສະໜາຄຣິດ ຫຼືວ່າພະເຢຊູນະ ແລ້ວເຂົາກໍຊິໄດ້ສ້າງເຮືອນໂຕນີ້ຂຶ້ນມາ ເອີ້ນວ່າເຮືອນໂຕນີ້ນະ ມັນຈະເປັນຕຶກໂຕສີດຳໆ ນີ້ເດ້. ລັກສະນະຄືໂບດ ມັນຊິເປັນຫ້ອງກວ້າງໆ ລັກສະນະກົມໆ ມົນໆ ຕິດກັບຮິມທະເລເລີຍ ຮິມທະເລແຄລໍລີ. ອັນນີ້ທາງຂ້າງນີ້ມັນຊິເປັນທະເລບ່ອນນີ້. ດຽວເຮົາຊິພາມາເບິ່ງທາງນີ້ ເຮົາຊິພາມາເບິ່ງທາງທີ່ມີຮົ່ມ ມີທະເລກວ້າງໆ ມີວິວງາມໆ ໃຫ້ເບິ່ງ. ນີ້ ສະພາບໂດຍລວມກໍຊິເປັນປະມານນີ້. ນີ້ແມ່ນທາງຂຶ້ນໂຕນີ້. ນີ້ເຮົາຊິໃຫ້ເບິ່ງ ແຕ່ເຮົາຊິບໍ່ຂຶ້ນໄປເທິງດອກ ຕອນນີ້ເຮົາຊິຖ່າຍໃຫ້ເບິ່ງ. ນີ້ ມັນຊິມີປ້າຍເຂົາເຈົ້າບອກ ມັນຊິເປັນກົດຫຍັງຕ່າງໆ ຫຼືວ່າປະຫວັດຕ່າງໆ ທີ່ເຂົາເຈົ້າບັນທຶກໄວ້ຢູ່ໃນນີ້ເນາະ. ນີ້ ມັນຊິເປັນປ້ອມທາງເຂົ້າ ປ້ອມດ້ານໜ້າ ມັນກໍຈະຊິເຊັກ ຫຼືວ່າກໍຈະມີຈົດບັນທຶກ ຫຼືວ່າເສຍຄ່າເຂົ້າຊົມສະຖານທີ່ບໍ່. ນີ້ຊິເປັນຕຶກທີ່ເຂົາເຈົ້າສ້າງຂຶ້ນມາໃນຍຸກສະໄໝໃໝ່ຂຶ້ນມາແລ້ວໂຕນີ້. ນີ້ເດ້ ຮູບປັ້ນຂອງພະເຢຊູ. ແຕ່ເຮົາຊິໄປກ່ອນ ດຽວເຮົາຊິບໍ່ທັນອາຈານ. ນີ້ ອັນນີ້ແມ່ນທາງເຂົ້າໄປຊົມວິວຂອງທະເລ Sea of Galilee Open every day ໄປ ເປີດທຸກໆມື້ແລ້ວ. No swimming ເຂົາຫ້າມ ນີ້ No swimming ເຂົາບໍ່ໃຫ້ໄປລອຍຫຼິ້ນວ່າຊັ້ນນີ້. ໄປໆ ເຮົາຊິໄປເບິ່ງວິວນະ. ນີ້ ດຽວຊິຟັງອາຈານເລົ່າກ່ອນ. Here we make boat on the river. Yes. ໄປ ເອົາ ກຳ ລັງວ່າຊິມາຖ່າຍ ໄປຫາເບິ່ງວິວ. ນີ້ ໄປກໍໄດ້ເຮີ້ຍ ມາ ມາ. ກະຍິງຫາຍໄປໃສລະ? ກະຍິງໄປອາບນ້ຳລະມັ້ງ. ດຽວຊິພາມາເບິ່ງວິວທາງ ຊົມນີ້ຕົວະ ມັນແຈ້ງດີ. ນີ້ ອັນນີ້ແມ່ນທະເລກາລີເດີ ທະເລນ້ຳຈືດ ເຂົາເຈົ້າວ່າປາຫຼາຍຫຼາຍເດ. ກູຊິເຮັດຄລິບ ກູຊິເຮັດຄລິບ ໃຊ່ສອນ ລະວັງຕົກເດ້ພີ່ນ້ອງເດ້. ອັນນັ້ນທາງທີ່ເຮົາມາຫວ່າງຫັ້ນນີ້ ມັນຊິເປັນທາງລຽບທາງຕົວນັ້ນມາ ທາງທີ່ເຮົາຂີ່ລົດບັສມານະ ຮິມທະເລນີ້ແຫຼະ. ເຮົາມາຈາກຈຸດສູງໆຕົວນັ້ນ ມັນຈະເປັນທາງໂຄ້ງມາທາງພຸ້ນ ໂຄ້ງມານີ້ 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 ແລ້ວມາຈອດລົດຢູ່ນີ້ ເຮົາກໍຍ່າງເຂົ້າມານີ້. ມາ ເຮົາຊົມເບິດດ້ານຂວາແລ້ວ ເຮົາຊິມາຊົມດ້ານຊ້າຍ ທາງກວ້າງໆມາໃຫ້ເບິ່ງອີກ. ກວ້າງອີ່ຫຼີດອກເດ້ ເຮົາຊິພາມາເບິ່ງ ເພາະມັນກວ້າງ. ນີ້ ພຸ້ນນະ ໝູ່ເຮົາກໍ ເບິ່ງໆ ໄປຫາທີມງານເຮົາກ່ອນ. ສະຫວັດດີຄັບ ສະຫວັດດີຄັບ. ມ່ວນບໍ່ກະເຢ? ນ້ຳໂຄດໃສ. ສະຫວັດດີເພື່ອນ. ນ້ຳຈືດເດ້. ສະໜຸກໄໝ? ຄຸນມາທ່ຽວສະໜຸກໄໝ? ສະໜຸກມາກນະ. ຕອນນີ້ເຮົາຢູ່ໃສ? ເບິ່ງ ເຮົາປິ່ນ ຕົວນີ້ບໍ່ແຈ້ງ ມາເຫັນກ່ອນ. ມ່ວນບໍ່ກະເຢ? ປິ່ນໜ້າມາຕິລະ. ມ່ວນ. ຣີວິວໃຫ້ເບິ່ງແດ່. ຕອນນີ້ເຈົ້າຢູ່ໃສ? ຕອນນີ້ເຮົາຢູ່ໝູ່ບ້ານບາຄູ ແລ້ວກໍມັນເປັນທະເລນ້ຳຈືດ. ທະເລນ້ຳຈືດ. ທະເລນ້ຳຈືດ. ທະເລຫຍັງນີ້ນະ? ທະເລນ້ຳຈືດ. ເອີ້ນວ່າທະເລຫຍັງ? ບໍ່ຮູ້. ທະເລກາລີລີບໍ່ແມ່ນບໍ່? ບໍ່ແມ່ນ. ອ່ານກັນມາວ່າຫັ້ນ ຕີອ່ານຄາຖາເຂົ້າມານີ້. ໄປໆ ເບິ່ງ ຣີວິວໃຫ້ເບິ່ງນີ້. ເຂົາເຈົ້າວ່າປາຫຼາຍແມ່ນບໍ່? ອັນນີ້ປາຫຼາກຫຼາຍຊະນິດ ປາໃຫຍ່. ເຫັນຢູ່ບໍ່ລະປານະ? ນີ້ຍັງມີຜູ້ທີ່ເອົາເບັດມານຸກຫັ້ນນະ ຕຶກປາຫັ້ນນະ. ໂອ້ ຕຶງແທ້ວ່າມາລົງນີ້. ນ້ຳເຢັນດີຢູ່ບໍ່ຫາມ? ເບິ່ງ ເຮົາລອງສຳຜັດເບິ່ງນ້ຳທະເລກ່ອນ. ມາຮອດທະເລກໍຕ້ອງສຳຜັດນ້ຳທະເລກ່ອນ. ອຸ້ຍ ພຸ້ນນະ ນ້ຳທະເລ. ອ້າຍ ອ້າຍ ອູ້. ເຖິງຂຶ້ນຊິແຮງກໍບໍ່ແຮງເທົ່າຂຶ້ນມື້ວານນີ້ດອກ. ແລ້ວຂີ່ເຮືອນ ໂອ້ຍ ໂຄດແຮງເລີຍວ່າ. ບ່ອນນີ້ເຮົາບໍ່ຢາກຖ່າຍຮູບ ແຕ່ເຮົາຊິມາຖ່າຍຄລິບ ມາຣີວິວໃຫ້ເບິ່ງຊື່ໆເດີພີ່ນ້ອງ. ມາຂຶ້ນໄປເທິງກ່ອນ. ຖ່າຍມຸມສູງໆ ມຸມກວ້າງ ຈັ່ງຊິເຫັນມຸມທີ່ມັນງາມໆນະ. ຮິມທະເລກໍຊິມີໂຕະມີຕັ່ງໃຫ້ນັ່ງນີ້ພີ່ນ້ອງ. ນີ້ ຮິມທະເລກາລີລີ ທະເລກາລີລີ ທະເລນ້ຳຈືດ. ອັນຊິເປັນກຳແພງອ້ອມວິຫານທີ່ເຮົາຍ່າງອອກມາວ່າງຫັ້ນນີ້. ເອົາເລາະຍັງບໍ່ທັນທົ່ວຊ້ຳນະ. ຊິມານັ່ງຢູ່ນີ້ ຊິປິ່ນຄລິບໃຫ້ເບິ່ງ. ຕອນນີ້ກາງເວັນ ຕອນນີ້ແມ່ນເວລາ 10 ໂມງ 35 ນາທີ ເວລາອິດສະຣາເອວ. ທາງບ້ານຄືຊິປະມານຈັກໂມງເກາະ? ເອີຍ 3 ໂມງ 3 ໂມງປາຍ 3 ໂມງເຄິ່ງນີ້ລະ 3 ໂມງເຄິ່ງນີ້ລະ. ນີ້ ໂອ້ ຂໍໂທດ ມືເຮົາບັງ. ອັນນີ້ແມ່ນທະເລກາລີລີ ກວ້າງໆດີ. ອ້ອມຮອບທະເລນີ້ມັນຊິເປັນພູເຂົາເບິດ ແຕ່ວ່າພູເຂົານັ້ນມີບ້ານຄົນເດ້ ມີບ້ານຄົນເດ້ ທາງເທິງພູເຂົານະ. ມັນເປັນ ແລ້ວກະທາງບ່ອນໃດທີ່ມັນດິນອາດຊິຮາບພຽງໜ້ອຍໜຶ່ງຫັ້ນນະ ເຂົາເຈົ້າຊິເຮັດການກະເສດບໍ່ ປູກຜັກ ປູກອັນນັ້ນນະເດີ. ແຕ່ວ່າຮິມນີ້ແມ່ນເຂົາເຈົ້າເຮັດການກະເສດເດ້ນະ ເຂົາເຈົ້າຊິໃສ່ພລາສຕິກມຸງສີຂາວໆນະ. ນີ້ ແຕ່ວ່າທາງນີ້ ທາງນີ້ ທາງໄກໆ ເຫັນບໍ່ ທີ່ມັນເປັນ ໂອ້ຍ ມັນໄກໂພດເຮົາ. ເຮົາຖ່າຍໃກ້ບໍ່ໄດ້ ເຮົາຊູມບໍ່ໄດ້ເດີ ດຽວມັນຊິມົວ. ແຕ່ວ່າເຮົາຊິເວົ້າສູ່ຟັງ ຄືຢູ່ອິດສະຣາເອວຫັ້ນນະ ຢູ່ນີ້ບ່ອນບ້ານທີ່ເຂົາເຈົ້າມັກຕັ້ງຢູ່ເທິງພູແມ່ນ ສ່ວນຫຼາຍມັນຊິເປັນພວກຊາວທີ່ວ່າ ຊາວດູສນະ ທີ່ເຂົາເຈົ້າຊາວດູສ ແຕ່ວ່າບໍ່ແມ່ນຄົນອິດສະຣາເອວ ແຕ່ວ່າອາໄສຢູ່ທີ່ປະເທດອິດສະຣາເອວ. ເຂົາເຈົ້າຊິມີປະມານຢູ່ 3 ຫາ 5% ນີ້ແຫຼະ ບໍ່ຈື່ດີ ອາຈານເວົ້າມື້ເຊົ້ານີ້ 3 ຫຼື 5% ທີ່ວ່າອາໄສຢູ່ນີ້ ເປັນປະເທດທີ່ຍັງບໍ່ໄດ້ຮັບເອກະລາດ ເປັນພົນລະເມືອງທີ່ຍັງບໍ່ໄດ້ຮັບເອກະລາດນະ ເພາະວ່າມັນເປັນໝູ່ບ້ານນ້ອຍໆ ຢູ່ທີ່ບ້ານ ໝູ່ບ້ານປາກີນ ປາກີນ ປາກີນ ທີ່ເຮົາຣີວິວໃຫ້ເບິ່ງມື້ເຊົ້ານີ້. ເຂົາເຈົ້າມັກ ສະໄຕລ໌ເຂົາເຈົ້າແມ່ນມັກຢູ່ເທິງພູເຂົາ ມັກຢູ່ບ່ອນສູງໆຫັ້ນນະ. ເວົ້າຈົນບໍ່ຖືກ ເວົ້າບໍ່ສຽງກໍຂໍໂທດຂໍອະໄພເດີ. ເບິ່ງພຸ້ນນະ ຄື້ນທະເລ ຄື້ນບໍ່ໄດ້ແຮງນະ ແຕ່ວ່າເພາະວ່າມັນອາດຊິເປັນຕອນ ຄັນເປັນຮິມທະເລ ຮິມຝັ່ງທະເລ ທີ່ທະເລເມດິເຕີເຣນຽນທີ່ເຮົາໄປຫຼິ້ນເມື່ອວານນີ້ ຄື້ນໂຄດສູງນະ ລົມມັນແຮງນີ້. ຢູ່ນີ້ລົມບໍ່ຄ່ອຍແຮງປານໃດ. ໄປໆ ດຽວເຮົາຊິຍ່າງໄປກ່ອນ ເຮົາຊິໄປຫາຖ່າຍຮູບນຳໝູ່ກ່ອນເດີ. ບາຍບາຍ ບາຍບາຍ ຂໍປິດຄລິບໄວ້ສ່ຳນີ້ເດີ. ຂອບໃຈເດີ ຂອບໃຈເດີ. ບາຍບາຍ ບາຍບາຍ.